ເປັນຄັ້ງແລກເດ້ນີ້ທຸກຄົນ ທີ່ມາຢືນຢູ່ຈຸດນີ້. ເປັນຄັ້ງແລກຂອງນ້ອງມີມີ. ບໍ່ເຄີຍຮູ້ວ່າມັນມີຕົງນີ້ເດ້ທຸກຄົນ. ເວົ້າອີ່ຫຼີນີ້. ຄືບໍ່ພາມາແຕ່ກີ້? ໂອ້ ຄັນຊັ້ນກໍພາມາແຫຼະເນາະ. ບໍ່ຄິດວ່າເຈົ້າບໍ່ເຄີຍເຫັນ. ນີ້ໃຫ້ແນມວິວ ເບິ່ງທຸກຄົນ ພູໄກອີ່ຫຼີ ກວ້າງຍາວແບບຈົນສຸດອັນນີ້ເລີຍ. ປ້າ ສະບາຍດີ ສະຫວັດດີຄ່ະທຸກຄົນ ພົບກັບນ້ອງມີມີອີກແລ້ວ. ຕອນນີ້ນ້ອງມີຢູ່ທີ່ສວນເບນຈະກິຕິເດີທຸກຄົນ. ມື້ນີ້ກໍມີໂອກາດໄດ້ອອກມາທ່ຽວ ມາຖ່າຍຄລິບໃຫ້ FC ໄດ້ເບິ່ງໄດ້ຊົມກັນເນາະທຸກຄົນ. ມື້ນີ້ກໍມາກັບພີ່ຂວັນນະຄະທຸກຄົນ. ສະບາຍດີ ສະບາຍດີ FC ນ້ອງມີມີເດີ. ອຸ້ຍ ນ້ອງມີມີ ຂ້າງຫຼັງເຫັນບໍ່? ເຫັນຫຍັງບໍ່? ເຫັນຫຍັງບໍ່? ດອກໄມ້ງາມໆ ແບບ ຊາວຕ່າງຊາດ ຄົນໄທ ເຂົາເຈົ້າມາອອກກຳລັງກາຍກັນ ນ້ອງມີມີ. ຄົນຫຼາຍໆເນາະ. ແມ່ນ. ແລ້ວມື້ນີ້ພີ່ຂວັນຊິພານ້ອງມີໄປເບິ່ງຫຍັງ? ມື້ນີ້ນ້ອງຂວັນຊິພານ້ອງມີມີໄປເບິ່ງທາງຂຶ້ນສະຫວັນ. ນ້ອງມີມີເຊື່ອບໍ່ວ່າມີຈິງ? ທາງເມືອງສະຫວັນ. ທາງຂຶ້ນເມືອງສະຫວັນ. ແມ່ນ ຢູ່ບົນດິນ. ແມ່ນ ທາງຂຶ້ນສະຫວັນຢູ່ບົນດິນ. ແມ່ນຕິ? ນ້ອງມີມີບໍ່ເຊື່ອບໍ່ວ່າມີຈິງ? ນ້ອງມີມີເຄີຍມາແລ້ວບໍ່? ເພາະວ່ານ້ອງມີບໍ່ເຄີຍມາ. ບໍ່ເຄີຍມາ. ມາຢູ່ໃນສວນເບນຈະນີ້ ແຕ່ວ່າບໍ່ໄດ້ເຄີຍມາຮອດ. ເຄີຍມາຕັ້ງແຕ່ຢູ່ສູນໃນ ສູນປະຊຸມແຫ່ງຊາດ. ແມ່ນ. ແຕ່ຍັງບໍ່ເຄີຍເຂົ້າມາສວນນີ້ແມ່ນບໍ່? ເຄີຍເຂົ້າມາ. ແມ່ນ ແຕ່ບໍ່ເຄີຍເຂົ້າມາສວນຈຸດນີ້. ແຕ່ວ່າບໍ່ເຄີຍມາຮອດອັນທາງ ທາງຂຶ້ນສະຫວັນ. ນີ້ ໂອເຄເນາະທຸກຄົນ ໄປເບິ່ງ. ໂອເຄ ດຽວນ້ອງຂວັນຊິພານ້ອງມີມີໄປເບິ່ງວ່າມັນມີຈິງຫຼືບໍ່ເນາະ. ແມ່ນ. ວ່າເພິ່ນຊິເຊື່ອຫຼືບໍ່ເຊື່ອເນາະ ກະດຽວມາລົງມາຊົມນຳກັນເດີຈ້າ. ມີວ່າຊິໄປເບິ່ງທາງຂຶ້ນສະຫວັນ ກໍເປັນຄັ້ງແລກເນາະ ທີ່ໄດ້ມາເບິ່ງ. ແມ່ນ ນ້ອງມີມີຍັງບໍ່ເຄີຍມາທຸກຄົນ. ເປັນຄົນນຳທາງເພິ່ນໄປເບິ່ງວ່າມັນມີຈິງຫຼືບໍ່ນຳຄົນ. ນ້ອງມີມີລະວັງເດ້ນ້ອງມີມີ. ໃສ? ເຈົ້າວິ່ງ. ຄົນຫຼາຍອີ່ຫຼີເນາະ. ອໍ ເສັ້ນນີ້ກໍເພິ່ງເຄີຍມາເດ້ທຸກຄົນ. ນ້ອງມີມີມາສວນເບນຈະກິຕິ ແຕ່ວ່າບໍ່ເຄີຍຮອດບ່ອນນີ້ຈັກເທື່ອທຸກຄົນ. ກໍເປັນຄັ້ງແລກເດ້ທີ່ມາຮອດໃນມື້ນີ້ ຈຸດນີ້ນະ ກວ້າງອີ່ຫຼີເນາະ. ກວ້າງຫຼາຍ. ຂະໜາດໃນເວລານີ້ເພິ່ນກໍຍັງອອກກຳລັງກາຍ. ແມ່ນ ຕອນນີ້ຈັກໂມງ? ປະມານທຸ່ມ 1 ໄດ້ແລ້ວມັ້ງ ທຸ່ມ 1. ທຸ່ມ 1 ເນາະ. ມື້ນີ້ກໍເປັນວັນອາທິດເດີທຸກຄົນ. ມື້ນີ້ວັນອາທິດ ວັນອາທິດ ວັນທີ 21 ທັນວາຄົມ 68. ຄລິບນ້ອງມີມາຖ່າຍນີ້ກໍຊິລົງມື້ລະຄລິບເດີທຸກຄົນ ເພາະວ່ານ້ອງມີມີອອກມາຖ່າຍແຕ່ວັນອາທິດນະທຸກຄົນ ບໍ່ຄ່ອຍມີເວລາອອກມາຖ່າຍເນາະ. ຊິເອົາ ກະບໍ່ມີເວລາເນາະ ຊິມາຫຼາຍໆຄລິບ. ນ້ອງມີມີເຫັນບໍ່? ວ້າວ ນີ້ທຸກຄົນ ນີ້ ນີ້ ອຸ້ຍ ອັນນີ້ບໍ່ທາງຂຶ້ນສະຫວັນນະ? ວ້າວ ທຸກຄົນ ນີ້ແຫຼະທາງຂຶ້ນສະຫວັນ. ເພິ່ງເຄີຍເຫັນເດ້ນີ້. ໂອ້ ໃຜຢາກເຫັນທາງຂຶ້ນສະຫວັນ? ມີແບບນີ້ນຳ. ເພິ່ງເຄີຍເຫັນຄັ້ງແລກ. ເພື່ອຄວາມປອດໄພ ຫ້າມອຸປະກອນລໍ້ເລື່ອນໃດໆຂຶ້ນ. ອໍ ເພິ່ນກໍບອກເບິດ ຈັກກະຍານກໍບໍ່ໃຫ້ຂຶ້ນເນາະ. ລົດຈັກກະຍານກໍບໍ່ໃຫ້ຂຶ້ນ. ແມ່ນ. ຫຍັງກໍບໍ່ໃຫ້ຂຶ້ນ. ປ້າ ທຸກຄົນ ນ້ອງມີມີເພິ່ງເຄີຍເຫັນ ແລ້ວກໍ ມີມີເປັນຈັ່ງໃດເຫັນແລ້ວ? ກໍເປັນຄັ້ງແລກ. ຄັ້ງແລກ. ຕື່ນເຕັ້ນບໍ່? ຕື່ນເຕັ້ນ ຕະລຶງ ບໍ່ຄິດວ່າຊິມີແບບນີ້. ຄືບໍ່ພາມາແຕ່ກີ້? ບໍ່ຄິດບໍ່ຝັນວ່າຊິເຫັນແບບນີ້. ແມ່ນ ເຂົ້າມາ ບົນດິນແມ່ນບໍ່? ແມ່ນ ສະຫວັນບົນດິນບໍ່ນີ້ ທາງຂຶ້ນສະຫວັນບົນດິນ. ວ້າວ ທຸກຄົນ ເບິ່ງນີ້ເພິ່ນຕົກແຕ່ງໄຟ ງາມໆອີ່ຫຼີທຸກຄົນ. ບໍ່ຄິດວ່າຊິມີແບບນີ້ເດ້ນີ້. ສົງໄສຫຍັງບໍ່? ປ້າ ນີ້ສົງໄສແລ້ວ ໄຟເພິ່ນນີ້ຕິດຂະໜາດນີ້ ເພິ່ນເອົາເງິນໄວ້ໃສເນາະ ຈ່າຍເນາະ? ເພິ່ນມີເງິນ ອັນນັ້ນ ເພິ່ນມີເງິນລັດ ເນາະ ມີເງິນລັດແມ່ນບໍ່? ແມ່ນ ເງິນລັດ ເງິນລັດຖະບານເພິ່ນເສຍ. ປ້າ ຖ້າເປັນບ້ານ ຄົນໄທເຂົາເຈົ້າຂາຍວິວ ນ້ອງມີມີ ເຂົາເຈົ້າຂາຍວິວ. ແມ່ນ. ບໍ່ໄດ້ຂາຍຊາດ ເພິ່ນຂາຍວິວ ແລະເພິ່ນກໍເອົາມາຕົກແຕ່ງໃຫ້ມັນສວຍງາມ. ແມ່ນໆ ມື້ນີ້ນີ້ສວຍງາມອີ່ຫຼີ. ເອົາມາຕົກແຕ່ງໃຫ້ມັນສວຍງາມ ແລະບັດນີ້ກະເຮັດໃຫ້ມັນດຶງດູດຊາວຕ່າງຊາດ. ແມ່ນ ແມ່ນ ດຶງດູດຊາວຕ່າງຊາດ ໃຜມາກໍມັກ ໃຜມາກໍຊອບເນາະ. ຂະໜາດເຮົາມາເຫັນຍັງມັກງາມ ເບິ່ງເດ້. ແມ່ນ. ວ່າຖ້າບ້ານເຮົານີ້ບໍ່ມີເງິນເສຍເດ້ ຄ່າໄຟນີ້ແພງ. ແພງ. ມັນເຈົ້າວ່າຈັກດອກນີ້? ໂອ້ ຫຼາຍ. ຫຼາຍເດ້. ປ້າ ນັກທ່ອງທ່ຽວມາຍ່າງຫຼາຍອີ່ຫຼີເນາະ. ບໍ່ໄດ້ມີແຕ່ຊ່ຳນີ້ເດ້ນ້ອງມີ. ແມ່ນບໍ່? ປ້າ ຍາວໄປຮອດພຸ້ນ. ເມື່ອຍເລີຍ ພະລຸງພະລັງມາກເລີຍ. ໂອ້ໂຫ ທຸກຄົນ. ວາງດິ ວາງ. ໂອ້ ບໍ່ຄິດວ່າ ເບິ່ງແດ່ ຄວາມອັນສະອາດ ແລ້ວກໍຄວາມປອດໄພນະ. ເບິ່ງແດ່ ເພິ່ນມານອນຢູ່ນະເທີ. ແມ່ນ ມານັ່ງມານອນຫຼິ້ນເລີຍ. ມັນແບບວ່າ ມັນເປັນທຳມະຊາດ. ແມ່ນ. ເປັນທຳມະຊາດ. ບັນຍາກາດກໍດີເນາະ. ແມ່ນ. ແລ້ວກໍໃຫ້ເຂົ້າຟຣີ. ຢູ່ບ້ານເຮົາແບບນີ້ມີບໍ່ນ້ອງມີ ທີ່ໃຫ້ເຂົ້າຟຣີແບບນີ້? ບໍ່ມີແລ້ວ ມັນບໍ່ຄ່ອຍມີສວນແບບນີ້ເນາະ. ບໍ່ມີເລີຍນະ ສວນແບບນີ້. ແມ່ນ. ຜູ້ໃດມາກໍຢາກມາຖ່າຍຮູບ ທຸກຄົນຕ້ອງມາຕ້ອງນີ້ເນາະ. ແມ່ນ. ງາມອີ່ຫຼີ. ແບບວ່າ ໂອ້ ຜູ້ບ່າວຜູ້ສາວບໍ່ ມາຖ່າຍຮູບພຣີເວດດິ້ງ ງາມທຸກຄົນ ເນາະ ງາມອີ່ຫຼີ. ໂອ້ ງາມ ວ້າວ ສວຍມາກ. ປ້າ ສົມຄວນ. ເພິ່ງເຄີຍເຫັນ. ສົມຊື່ວ່າ ຕ່າງຊາດໄດ້ນີ້ນອນ ແຫ່ງຄວາມຈະເລີນ ເນາະ ຄວາມຈະເລີນຮຸ່ງເຮືອງຂອງເພິ່ນເນາະ. ແບບວ່າມີແບບໄດ້ບັນຍາກາດເນາະ. ແມ່ນ. ເປັນພາໝູ່ພາເພື່ອນ ມັນເປັນ ພາຄອບຄົວຫຍັງມາທ່ຽວ ສະຫງົບ ແລ້ວກະມາແລ້ວກະແບບຮູ້ສຶກ ຜ່ອນຄາຍເນາະ. ແມ່ນ ຮູ້ສຶກແບບ ຜ່ອນຄາຍ ເຢັນ ຜ່ອນຄາຍ ແລ້ວກະມີຄວາມສຸກ ມີຄວາມສຸກ ໄດ້ປົດປ່ອຍ. ແມ່ນ. ຄວາມທີ່ວ່າເຮົາ ຄືເຮົານີ້ນ້ອງມີ ແມ່ນ ຄືເຮົານີ້ ເຮົາເປັນແມ່ບ້ານເນາະ ເຮົາເປັນແມ່ບ້ານ ເພື່ອເຮົາຊິໄດ້ອອກມາເທື່ອໜຶ່ງເນາະ ເຮົາຊິໄດ້ອອກມາເທື່ອໜຶ່ງ ແມ່ນ ກໍບໍ່ແມ່ນງ່າຍໃດ ເພື່ອຊິໄດ້ອອກມາເທື່ອໜຶ່ງ ເຮົາຕ້ອງໃຊ້ເວລານີ້ໃຫ້ເປັນປະໂຫຍດ. ແມ່ນ. ຕ້ອງໃຊ້ເວລາໃຫ້ເປັນປະໂຫຍດ. ອັນມາ ເຮົາມານີ້ກະມາໄດ້ທັງທ່ຽວ ແລະໄດ້ຄວາມຮູ້ ໄດ້ຮຽນຮູ້ເນາະ. ແມ່ນ. ໄດ້ຫາປະສົບການເນາະ. ແມ່ນໆ ອັນນີ້ກະມັນກະມືດແດ່ ແລ້ວເພິ່ນກະບໍ່ຄ່ອຍຊິມາຍ່າງ ແຕ່ວ່າເພິ່ນກໍໄປອອກກຳລັງກາຍນະທຸກຄົນ. ປ້າ ກວ້າງອີ່ຫຼີ ພຸ້ນ ໄປຮອດພຸ້ນ ຈົນຊິສຸດແສງຕາພຸ້ນແຫຼະ ໄກອີ່ຫຼີ. ແມ່ນ ໄກ. ປ້າ ປ້າ ເພິ່ງຄັ້ງແລກເດ້ນີ້. ມັນມີເຊື່ອບໍ່ວ່າຍ່າງໄປສວນລຸມໄດ້? ອັນນີ້ຫັ້ນໃດ? ແມ່ນ. ເອົ້າ ມັນເຊື່ອມຕໍ່ກັນໄດ້ເດ້. ມັນເຊື່ອມຕໍ່ໄປຮອດສວນລຸມເລີຍນີ້. ແມ່ນ. ເອົາ ຊັ້ນເຮົາຍ່າງໄປບໍ່ ຫຼືແນວໃດ? ມັນ ກະໄກບໍ່? ໄກເຕີບບໍ່? ໄກພໍສົມຄວນ. ອໍ ອ້າວ ເພິ່ງເຄີຍເຫັນ ແລ້ວກໍເພິ່ງມາຄັ້ງແລກ. ເປັນໄດ້ຄັ້ງແລກ ຕະລຶງ ຕະລຶງເລີຍ ບໍ່ຄິດວ່າຊິມີແບບນີ້. ປ້າ ເຊື່ອແລ້ວບໍ່ບັດນີ້ວ່າມີຈິງ? ເຊື່ອແລ້ວ. ໂທ້ ເຊື່ອແລ້ວທຸກຄົນ. ປ້າ ເຊື່ອແລ້ວ. ຄືບໍ່ພາມາແຕ່ກີ້? ເອົ້າ ເຫັນແລ້ວເນາະ. ເຊື່ອຄົນງ່າຍແທ້. ມາເຫັນກັບຕາຕົວເອງກໍຕ້ອງເຊື່ອແລ້ວເນາະທຸກຄົນ. ຖ້າບໍ່ເຫັນກໍບໍ່ເຊື່ອແລ້ວເນາະ. ອໍ ຂ້າງຫຼັງກໍເປັນອັນນີ້ໄດ໋ນີ້ ເທີ. ມິມີ ຮະ? ຫັນໜ້າມາດູ. ນີ້ທາງລ່າງມັນກໍມີອັນນີ້ນຳເດ້ນີ້. ອໍ ໃຫ້ເຮົາລົງໄປຍ່າງໄດ້ເດ້ນີ້. ມັນເດີນ ເປັນທາງ ເປັນອີ່ຫຍັງ ເປັນດອກໄມ້. ຖ້າຍາມກາງເວັນກໍຄືຊິງາມໄປອີກແບບເນາະ. ອັນນີ້ນະງາມ. ອໍ ເອົາເບິ່ງໃນວິວນະ ງາມໆເດ້ ຍາມຄ່ຳຄືນກໍ ມັນຕິດກັບ ເອົາອັນນີ້ ສວນລຸມ ຕິດກັບສວນລຸມບໍ່? ແມ່ນ. ແລ້ວມັນເປັນປ່າທຳມະຊາດເດ້ນີ້. ໂນ່ນໆ ຍ່າງໄປສວນລຸມພຸ້ນ. ໂອ້ ໄປທາງໃດ? ໄປພຸ້ນ. ແມ່ນ. ອໍ ນ້ອງມິມີຊິໄປບໍ່? ໄປຕົວະເນາະ. ແລ້ວຊິຍ່າງໄປບໍ່ນີ້? ໄປ ຍ່າງໄປ. ຊິໄປຮອດຈັກໂມງ? ມັນໄກເຕີບບໍ່ແມ່ນບໍ່? ແມ່ນ ຄົນຫຼາຍຢູ່ເດ້ລະ ເຂົາເຈົ້າມາຍ່າງກັນເນາະ. ແມ່ນ ເຂົາເຈົ້າຫຼາຍ ຫຼາຍຢູ່ ຄົນຫຼາຍຢູ່. ພຸ້ນ ໄປ ຍ່າງໄປ. ຍ່າງໄປຊະບໍ່? ຍ່າງໄປ. ໄກເຕີບ ໄກເຕີບກໍໄປພຸ້ນຕົວະ. ຄັນໄກເຕີບກະ ປ້າ ງາມອີ່ຫຼີເນາະ. ບັນຍາກາດດີໆ. ແມ່ນ. ກໍເປັນຄັ້ງແລກ. ທຳມະຊາດເຕັມເບິດເລີຍ. ຄົນຫຼາຍອີ່ຫຼີເນາະ. ກວ້າງແຮງອີ່ຫຼີເນາະ. ແມ່ນ ກວ້າງ. ຂ້າງລ່າງກັນນີ້ກໍຍັງເປັນນີ້ຕາມທຳມະຊາດເດ້. ຂ້າງລ່າງມັນເປັນທຳມະຊາດ. ຖ້າແມ່ນເຮົາມາກາງເວັນນີ້ກໍຍັງຊິລົງໄປໄດ້ເສີຍເດ້ນີ້ເນາະ. ລົງໄປທ່ຽວ. ນີ້ເຂົາເຈົ້າເດີນໄງ ເຂົາເຈົ້າ ອໍ ເດີນອອກກຳລັງກາຍ. ໂອ້ ກວ້າງອີ່ຫຼີ ເບິ່ງໃນທາງເດີນນີ້ກໍກວ້າງໆເດ້. ແຕ່ຢາກໃຫ້ບ້ານເຮົາມີແບບນີ້ເນາະ. ບ້ານເຮົານະມີແບບນີ້ຄືຊິດີເນາະ. ເປັນໄປບໍ່ໄດ້. ແຕ່ວ່າຕ່າງຊາດກໍຄືຊິໄປທ່ຽວບ້ານເຮົາຫຼາຍຫັ້ນນະ. ຄວາມຈະເລີນບ້ານເຮົາກໍຊິມີຫັ້ນນະ. ຖ່າຍຮູບເດ້ຕົງນີ້ ຢາກຖ່າຍຮູບຕົງນີ້ຈັງເລີຍ. ຖ່າຍຮູບໃຫ້ฉัນໜ່ອຍ ຍາຍຂວັນ. ເທີ ຖ່າຍຮູບໃຫ້ฉัນໜ່ອຍ ໄດ້ໄໝ? ແຄປເອົາກໍໄດ້ ຕົງໜ້າຈໍ. ອັນເທີກໍໄປຢືນໄປ ເທີໄປຢືນແລ້ວເທີແຄປເອົາເອງ. ທຸກຄົນ ໂອ້ ສະເທືອນ ສະເທືອນ ສະເທືອນເຖິງຟ້າ. ສະເທືອນໄປໃສ? ປ້າ ນີ້ກໍເປັນຄັ້ງແລກເດ້ນີ້ທຸກຄົນ ທີ່ມາຢືນຢູ່ຈຸດນີ້. ເປັນຄັ້ງແລກຂອງນ້ອງມີມີ ບໍ່ເຄີຍຮູ້ວ່າມັນມີຕົງນີ້ເດ້ທຸກຄົນ. ເວົ້າອີ່ຫຼີນີ້. ຄືບໍ່ພາມາແຕ່ກີ້? ໂອ້ ຄັນຊັ້ນກໍພາມາເລີຍເນາະ ບໍ່ຄິດວ່າເຈົ້າບໍ່ເຄີຍເຫັນ. ຂ້າງຫຼັງເຂົາເຈົ້າກໍມາ ໂອ້ ບັນຍາກາດດີອີ່ຫຼີທຸກຄົນ. ບັນຍາກາດດີແຮງ. ຕື່ນເຕັ້ນ ຕ້ອງເຮັດຈັ່ງໃດ? ຕື່ນເຕັ້ນ. ໂອ້ ຕ້ອງເຕັ້ນ. ນີ້ນະ ຂ້າງລ່າງເຂົາເຈົ້າກໍຍັງຍ່າງໄດ້ເນາະ. ຕື່ນເຕັ້ນ ເຈົ້າກໍຕ້ອງເຕັ້ນ. ອໍ ຂ້າງລ່າງກໍຍ່າງໄດ້ເນາະ. ປູ ຍ່າງໄດ້ຂ້າງລ່າງ. ໂອ້ ເພິ່ນກໍເຮັດທາງດີໆເນາະ ຂະໜາດຢູ່ຂ້າງລ່າງຍັງປູທາງປູນ ທາງອັນດິນຊິ ອັນນີ້ເດ້ ທາງປູນ. ໂອ້ ທາງໄປສຸດ ດີ. ຊິພານ້ອງມີມີຍ່າງ ພາລອຍມາແລ້ວ. ຫ້ວຍ ຄັນມັນໄວກໍໄປນັ່ງລົດອັນນັ້ນຕົວະ ຫຼືເຮົາຕ້ອງເດີນກັບໄປອີກ? ບໍ່ເດີນນະ. ຮະ? ບໍ່ເດີນ ໄປຕໍ່ເລີຍ. ບໍ່ເດີນ ບໍ່ເດີນ ເຮົາຊິໄປຂີ່ລົດນີ້ໃສ? ຍ່າງ. ໄກເຕີບບໍ່ນີ້? ບໍ່ໄກ 20 ນາທີ. ບໍ່ໄກກໍຍ່າງຕົວະ. ດຽວປິດຄລິບກ່ອນ. ໂອ້ ທຸກຄົນ ປ້າ ນີ້ໃຫ້ແນມ ໃຫ້ແນມວິວ ວິວຂ້າງຫຼັງ. ເບິ່ງທຸກຄົນ ພູໄກອີ່ຫຼີ ກວ້າງຍາວແບບຈົນສຸດອັນນີ້ເລີຍ. ສວຍງາມມາກ. ປ້າ ສວຍງາມແຮງ. ຖ້າວ່າໃຜທີ່ບໍ່ເຄີຍມາ ໂອ້ ທຸກຄົນ ຍາວອີ່ຫຼີ ພູໄປຮອດພູ ຈົນສຸດພູ. ປ້າ ນ້ອງມີກໍເພິ່ງເຄີຍມາ ກໍເປັນຄັ້ງແລກທຸກຄົນ ບໍ່ຄິດວ່າຊິມີແບບນີ້. ໂອ້ ປ້າ ສະອອນເນາະ ສະອອນປະເທດໄທເນາະ ມີທີ່ທ່ຽວຫຼາຍໆນີ້. ນີ້ຕ່າງຊາດກໍມາຫຼາຍເຕັມ. ເຊື່ອແລ້ວທຸກຄົນ ບໍ່ຄິດວ່າຊິມີແບບນີ້ເດ້ນີ້. ໂອ້ ບໍ່ຄິດວ່າຊິມີແບບນີ້ອີ່ຫຼີ. ແມ່ນ ຕ່າງຊາດຫຼາຍອີ່ຫຼີ ນັກທ່ອງທ່ຽວອີ່ຫຼີ. ງາມ ນີ້ທຸກຄົນ ສວຍງາມແຮງ. ມື້ນີ້ກໍໄດ້ມາເຫັນແລ້ວເນາະ ກໍປະທັບໃຈເນາະທຸກຄົນ. ປະທັບໃຈ ປະທັບໃຈ. ຢູ່ທີ່ເພິ່ນຫ້ອງອີ່ຫຍັງອັນນີ້ ເພິ່ນຫ້ອງອີ່ຫຍັງເກາະ ເຊື່ອແລ້ວ ສວນ ສວນເບັນຈະກິຕິ. ມັນເປັນສະພານອັນນີ້ເນາະ. ແມ່ນ ສະພານທີ່ຍາວໃຫຍ່ດີກວ້າງທຸກຄົນເອີຍ. ອອນຊອນປະເທດໄທນະທຸກຄົນ. ໂອເຄທຸກຄົນ ສຳລັບຄລິບວິດີໂອນີ້ນ້ອງມີກໍຊິຈົບພຽງເທົ່ານີ້ເດີ ເຈີກັນຄລິບໜ້າ. ຝາກເປັນກຳລັງໃຈ ກົດໄລກົດແຊໃຫ້ພວກເຮົາແດ່ເດີ. ກັບນ້ອງມີມີ ສະບາຍດີ ສະຫວັດດີຄ່ະ.